ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເນັ້ນຫຼາຍບັນຫາສຳຄັນຕໍ່ກອງປະຊຸມຝຶກອົບຮົມວຽກງານກວດກາພັກລັດ ແລະ ຕ້ານການສໍ້ລາດບັງຫຼວງຂອງກະຊວງສຶກສາທິການ ແລະ ກິລາ. ພາຍຫຼັງທີ່ໄດ້ຮັບຟັງການລາຍງານຜົນຂອງກອງປະຊຸມຝຶກອົບຮົມວຽກງານກວດກາພັກລັດ ແລະ ຕ້ານການສໍ້ລາດບັງຫຼວງຂອງກະຊວງສຶກສາທິການ ແລະ ກິລາ, ສະຫາຍ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳ ແລະ ຄະນະກວດກາແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດວຽກງານກວດກາຕາມຂອບເຂດຄວາມຮັບຜິດຊອບຂອງຕົນ, ເປັນຕົ້ນແມ່ນການຄົ້ນຄວ້າ, ເຊື່ອມຊຶມນິຕິກຳກ່ຽວກັບວຽກງານກວດກາພັກ, ກວດກາລັດ, ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນຂະແໜງການສຶກສາທິການ ແລະ ກິລາ, ນຳພາຊີ້ນຳຜັນຂະຫຍາຍ, ຈັດຕັ້ງປະຕິບັດມະຕິຄຳສັ່ງຂອງພັກ ແລະ ກົດໝາຍ, ລະບຽບການຕ່າງໆຂອງລັດ, ດຳເນີນການກວດກາປົກກະຕິ, ກວດກາຕາມຄຳສັ່ງ, ພ້ອມທັງຮັບ ແລະ ຄົ້ນຄວ້າຄຳຮ້ອງ, ຄຳສະເໜີຂອງສະມາຊິກພັກ, ພະນັກງານ ແລະ ພົນລະເມືອງທົ່ວໄປ. ພ້ອມກັນນັ້ນ, ຍັງໄດ້ເອົາໃຈໃສ່ຝຶກອົບຮົມບຳລຸງກໍ່ສ້າງພະນັກງານທີ່ເຮັດວຽກກວດກາ, ແນໃສ່ເຮັດໃຫ້ພະນັກງານກວດກາມີຄວາມສາມາດໃນການປະຕິບັດໜ້າທີ່, ເປັນເສນາທິການໃຫ້ຄະນະພັກ, ຄະນະນຳແຕ່ລະຂັ້ນ. ພ້ອມນັ້ນ, ສະຫາຍ ທອງສະລິດ ມັງໜໍ່ເມກ ຍັງໄດ້ເນັ້ນໃຫ້ພະນັກງານທີ່ເຮັດວຽກງານກວດກາ ຕ້ອງໄດ້ເປັນເຈົ້າການຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນທັດສະນະຂອງພັກ, ນະໂຍບາຍຂອງລັດ ກ່ຽວກັບຄວາມໝາຍຄວາມສຳຄັນຂອງວຽກງານຕິດຕາມ, ກວດກາ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຄວາມຮັບຜິດຊອບຂອງຄະນະພັກ, ຄະນະນຳຕໍ່ວຽກງານດັ່ງກ່າວ ຕາມທິດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກທີ່ກຳນົດໄວ້. ຕິດຕາມກວດກາແບບແຜນການນຳພາ, ວິທີເຮັດວຽກຂອງຄະນະພັກ, ຄະນະນຳແຕ່ລະຂັ້ນ. ໃນນີ້ຕ້ອງລົງເລິກກວດກາການປະຕິບັດຫຼັກການນຳພາຂອງພັກ ເປັນຕົ້ນ ການປະຕິບັດຫຼັກການລວມສູນປະຊາທິປະໄຕ ແລະ ກວດກາການແກ້ໄຂສະພາບປາກົດການຫຍໍ້ທໍ້ໃນຄະນະພັກ ແລະ ສະມາຊິກພັກໃຫ້ເຂັ້ມງວດ, ເດັດຂາດ, ທັນການ ຕາມກົດລະບຽບພັກ ແລະ ກົດໝາຍຂອງລັດ, ຕິດຕາມກວດກາຄຸ້ມຄອງບໍລິຫານລັດ ໃຫ້ສຸມໃສ່ກວດກາການປະຕິບັດພາລະບົດບາດ, ໜ້າທີ່, ສິດອຳນາດຂອງແຕ່ລະຂັ້ນຄຸ້ມຄອງ ວ່າດ້ວຍການຈັດຕັ້ງປະຕິບັດ ແລະ ຜັນຂະຫຍາຍແຜນພັດທະນາຂະແໜງການສຶກສາ 5 ປີ 2026 ຫາ 2030 ໃຫ້ສອດຄ່ອງກັບເງື່ອນໄຂຕົວຈິງ.